ຕຸ້ຍແທ້ ນູ່ນນີ້ນັ້ນ. ເວລາເຮົາຈ່ອຍ ກໍວ່າເຮົາເສບ. ກັບໄປຢາມບ້ານຮອບນີ້ນະ ຖືວ່າເປັນການປ່ຽນແປງຄັ້ງຍິ່ງໃຫຍ່ຂອງຕົວເອງເລີຍແຫຼະ. ປ່ຽນແປງຫຸ່ນ ຈາກ 62 63 ຕອນອອກຈາກບ້ານ ມາດຽວນີ້ 80 82 81 82. ແລ້ວປະເດັນຄືກັບບ້ານບໍ່ມີໃຜຈື່ໄດ້ເລີຍ ນອກຈາກຄອບຄົວຂອງຕົວເອງ. ຄົນອື່ນຫັ້ນນະ ແບບເຫັນແບບຄິດວ່າແມ່ນຜູ້ອື່ນຈັ່ງຊີ້ນະ, ຄິດວ່າແມ່ນເຂົາເຈົ້າຢູ່ ອັນ ພໍ່ຄ້າອີ່ຫຍັງ ເຂົາເຈົ້າມາຂາຍເຄື່ອງຂາຍຫຍັງຢູ່ຕາມບ້ານນີ້ນະ ຈັ່ງຊີ້ນະ. ຖືກທັກວ່າເປັນອັນພໍ່ຄ້າຂາຍໄຂ່ ເພາະວ່າມັນມີລົດຂາຍໄຂ່ມາຈອດເນາະ ແລ້ວລະໄປອັນຊື້ຊີ້ນໝູຈັ່ງຊີ້ນະ. ແລ້ວເຂົາເຈົ້າລະບໍ່ຈື່ ເພິ່ນລະວ່າ ຄິດວ່າແມ່ນພໍ່ຄ້າ ອັນ ເຂົາເຈົ້າມາຂາຍໄຂ່. ແຮງມາກ ຄືປ່ຽນໄປ ມັນປ່ຽນໄປຫຼາຍປານນັ້ນພຸ້ນຫວາ. ດຽວໃຫ້ເບິ່ງ. ກໍແຄ່ອວບຂຶ້ນມາໜ້ອຍດຽວເອງເນາະ ບໍ່ໄດ້ວ່າຊິຕຸ້ຍອີ່ຫຍັງຂະໜາດນັ້ນ. ລືມກັນໄດ້ລົງຄໍເວີຍ. ຜູ້ອ້າຍແຮ່ງບອກວ່າ ນ້ຳໜັກຂ້ອຍນີ້ນະ ນ້ຳໜັກນີ້ນະ ມີໂອກາດຮອດ 100. ໄມ່ ໄມ່ຍອມ ບໍ່ໃຫ້ຮອດ ຊິບໍ່ໃຫ້ຮອດ. ດຽວຊິລົດລະ ຊິຕັ້ງໃຈລົດລະ. ດຽວຊິຕັ້ງໃຈລົດ. ຄຳວ່າຕັ້ງໃຈ ມັນຊິໃຊ້ໄດ້ຈັກໂມງ? ເລີ່ມລອງເບິ່ງວ່າຊິລົດໄດ້ບໍ່. ຈື່ໜ້າອ້ວນໆນີ້ໄວ້ເດີ ຈື່ໄວ້ນະ. ບາງທີອາດຈະອ້ວນຂຶ້ນກວ່າເກົ່າ. ຂໍສູດແດ່ ຂໍສູດລົດແດ່. ໃຜມີສູດດີໆ ເດັດໆ ແບບເຮັດຈັ່ງໃດຈັ່ງລົງໄວ ຈັ່ງໄດ້ຫຼຸດໄວນະ ແນະນຳນະ. ກໍຢູ່ປະມານ 70 ກໍໂອເຄລະ. ດ້ວຍຄວາມທີ່ເຮົາເປັນຄົນທີ່ແບບຮ່າງໃຫຍ່ນະ ດ້ວຍຄວາມທີ່ເຮົາເປັນຄົນທີ່ແບບຮ່າງໃຫຍ່ນະ ຮ່າງໃຫຍ່ແລ້ວ ຄັນເຮົາຫຼຸດໄດ້ລົງຫຼາຍກວ່ານັ້ນ ຄືແຕ່ກີ້ຢູ່ 62 61 62 ນະ ເຂົາເຈົ້າວ່າຂ້ອຍເສບ. ເສບຫຼືຂາຍ? ບາງຄົນກໍ ມຶງທັງເສບທັງຂາຍຫວາ ອີ່ຫຍັງຊີ້ນະ.